ກິນ ແຕ່ລະມື້ກິນເຂົ້າກັບຫຍັງ? ກັບຜັກນີ້ບໍ່? ກິນທຸກມື້ເລີຍບໍ່? ຮະ? ກິນກັບຜັກຄູ່ມື້ເລີຍບໍ່? ບໍ່ໄດ້ໄປຫາປາບໍ່? ເພື່ອບໍ່ໄດ້ໄປ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ບ່າວສົມບູນເຂົ້າມາເລາະບ້ານພີ່ນ້ອງ ກະເນື່ອງວ່າໂອກາດມັນດີແດ່ ດີຍ້ອນວ່າມື້ນີ້ນະເຫັນແສງແດດພີ່ນ້ອງເອີຍ. ຫຼັງຈາກຜ່ານໄປສີ່ຫ້າມື້ຫວ່າງໜຶ່ງນະ ຝົນຕົກ ແລ້ວກະອາກາດໜາວແຮງ. ມື້ນີ້ເຂົ້າມາມື້ນີ້ກະພິເສດ ຖືວ່າເຫັນແສງແດດ ແລ້ວກະເຫັນວິວງາມໆ ກະເລີຍເຂົ້າມາເລາະມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ມື້ນີ້ເຖິງວ່າຈະເຫັນແສງແດດກະຢ່າພີ່ນ້ອງ ແຕ່ວ່າອຸນຫະພູມຍັງເຢັນຄືເກົ່າເດີພີ່ນ້ອງເດີ. ມື້ນີ້ອຸນຫະພູມກະຍັງຢູ່ທີ່ 17 ອົງສາມື້ນີ້. ຖ້າວ່າບໍ່ເຫັນແສງແດດຄືຊິເຢັນກວ່ານີ້ ແຕ່ວ່າມື້ນີ້ໂອກາດດີເຫັນແສງແດດພີ່ນ້ອງເອີຍ. ເຂົ້າມາກະເຫັນພີ່ນ້ອງບ້ານເຮົາຕາກຢາງບົງເຕັມເລີຍ. ຊ່ວງນີ້ນະ ເຂົາເຈົ້າຂຸ້ນຂ້ຽວຖາກຢາງບົງຂະໜາດພີ່ນ້ອງ. ເຂົາເຈົ້າຖາກຂາຍສົ່ງໃຫ້ຫວຽດ ເພາະວ່າລາຄາຢາງບົງກະຂຶ້ນແດ່ຊ່ວງນີ້ນະ. ຄືໄປເຮືອນໃດທີ່ວ່າມີສວນຢາງບົງ ເຂົາເຈົ້າກະຂຸ້ນຂ້ຽວຕັດຖາກຂາຍໃຫ້ຫວຽດໃນຊ່ວງທີ່ວ່າລາຄາມັນຂຶ້ນນີ້ນະພີ່ນ້ອງ. ຄືຊ່ວງນີ້ລາຄາຢາງບົງກະຂຶ້ນຢູ່ທີ່ໂລໜຶ່ງ 10,000 ພີ່ນ້ອງ 10,000 ກີບນະ. ນີ້ ເຂົາເຈົ້າຖາກ ເອົາເປືອກມັນມາຕາກແຫ້ງ ແລ້ວກະຮ່າຍໃສ່ກະສອບຂາຍໃຫ້ຫວຽດພີ່ນ້ອງເອີຍ. ຖ້າໄລ່ເປັນໂຕນກະຖືກໂຕນໜຶ່ງ 10 ລ້ານນະພີ່ນ້ອງ. ເບິດນີ້ນີ້ ໝ່ອງເຂົາເຈົ້າຕາກນີ້ກະຄືຊິໄດ້ຢູ່ໝ່ອງໂຕນໜຶ່ງໂຕນປາຍພຸ້ນລະພີ່ນ້ອງ. ນີ້ເຂົາເຈົ້າຕາກຢາຍແບບນີ້ນີ້ ກະຈະໄດ້ຢູ່ 10 ກວ່າລ້ານພຸ້ນໃດ໋ພີ່ນ້ອງເດ້. ປີນີ້ກະຖືວ່າລາຄາມັນກະຂຶ້ນແຮງຢາງບົງນີ້ນະ. ອັນນີ້ກະຖືວ່າເປັນສິນຄ້າອີກປະເພດໜຶ່ງ ທີ່ວ່າຂາຍໄດ້ທຸກຍາມພີ່ນ້ອງ. ມັນມີບັນຫາແຕ່ຊ່ວງຍາມຝົນ ເພາະວ່າເຮົາຕັດຫຼາຍເຮົາກະບໍ່ໄດ້ຕາກພີ່ນ້ອງເອີຍ ເພາະວ່າຝົນຕົກຕະຫຼອດເລີຍໃນເຂດນີ້ໃດ໋. ຄືຊ່ວງນີ້ກະມັນຄຶ້ມ ແລ້ວກະມີຝົນຝອຍ ແຕ່ວ່າຝົນກະໜ້ອຍໆດອກ ມັນແດດກະແດດສ່ວນໜ້ອຍນະພີ່ນ້ອງ. ຝົນບໍ່ແຮງຄືຍາມເດືອນ 5 ເດືອນ 6 ເຂົາເຈົ້າກະສວຍໂອກາດຊ່ວງນີ້ແຫຼະ ຕັດຢາງບົງນະ. ຈັກໜ້ອຍເຂົາເຈົ້າກະລົງໄຮ່ລົງສວນ ເຂົາເຈົ້າກະບໍ່ໄດ້ຕັດອີກເດ້ພີ່ນ້ອງເດ້ ເພາະວ່າວຽກເຂົາເຈົ້າຫຼາຍນະ. ສຳລັບໝູ່ບ້ານໂຕນີ້ກະມີ ຖືວ່າມີສາຍນ້ຳຫ້ວຍໄຫຼຜ່າກາງພີ່ນ້ອງເອີຍ. ຕົກຍາມຝົນນ້ຳຫ້ວຍໂຕນີ້ກະຂຶ້ນ ຢາກວ່າຢາກຖ້ວມເບິດໃນເຂດນີ້ພີ່ນ້ອງເອີຍ. ເຂດເຮືອນໃກ້ໆນີ້ ນ້ຳຫ້ວຍໂຕນີ້ນະພີ່ນ້ອງ ເພາະວ່ານ້ຳມັນໄຫຼມາແຕ່ພູພຸ້ນເດ້ ພູໂຕເຮົາເຫັນພຸ້ນພີ່ນ້ອງ ມັນໄຫຼລົງມາຖັ່ງມາແຮງໆໃນຍາມນີ້ເດ້. ໝູ່ບ້ານໂຕນີ້ກະຖືວ່າເປັນໝູ່ບ້ານດັ້ງເດີມອີກບ້ານໜຶ່ງພີ່ນ້ອງ ທີ່ວ່າຕັ້ງມາແຕ່ປູ່ແຕ່ປູ່ພຸ້ນແຫຼະ. ຕັ້ງບ້ານໂຕນີ້ມາ ຊາຜູ້ເຖົ້າຜູ້ແກ່ເຂົາເຈົ້າເລົ່ານະ ກະປະມານຢູ່ໄດ້ 70-80 ປີພຸ້ນລະພີ່ນ້ອງ. ເຂົາເຈົ້າຕັ້ງບ້ານເຮືອນມານີ້ມາ ກະເປັນໝູ່ບ້ານທີ່ວ່າໃຫຍ່ກວ່າໝູ່ໃນຂອບເຂດຊົນນະບົດເຂດນີ້ນະພີ່ນ້ອງ. ມີຢູ່ 80 ກວ່າຫຼັງຄາເຮືອນນະພີ່ນ້ອງເດ້. ປະຊາຊົນກະຖືວ່າພໍກິນພໍໃຊ້ພີ່ນ້ອງ ເພາະວ່າເຂົາເຈົ້າຫາຂອງປ່າມາຂາຍ ແລ້ວກະສິນຄ້າທີ່ວ່າມີຕະຫຼອດກະຄືເປືອກຢາງບົງນີ້ແຫຼະພີ່ນ້ອງ. ໄປທາງໃດກະເຫັນໃດ໋ ບໍ່ວ່າຊິເຂົ້າຊົນບ້ານເມືອງນັ້ນເມືອງນີ້ກະເຫັນເຂົາເຈົ້າຕາກຢາງບົງເຕັມຢູ່ເດ້ພີ່ນ້ອງເອີຍ. ສັງເກດເບິ່ງເຮືອນຊານດ້ານແປ້ນພີ່ນ້ອງ ເຖິງວ່າຈະຜ່ານໄປຫຼາຍປີກະຢ່າ ເຖິງວ່າຈະເປັນບ້ານທີ່ວ່າເກົ່າແກ່ຕັ້ງໄວ້ດົນກະຢ່າເດ້ ແຕ່ວ່າເຮືອນຊານບ້ານແປ້ນນີ້ກະຍັງຕັ້ງແບບພູມປັນຍາຊາວບ້ານ ແລະກະແບບດັ້ງເດີມ. ຖ້າພີ່ນ້ອງຢາກຖາມວ່າອາກາດເຂດນີ້ນະ ມີຮ້ອນຢູ່ບໍ່ນະ ຖືວ່າໃນປີໜຶ່ງນະພີ່ນ້ອງ ອາກາດເຂດນີ້ນະ ປີໜຶ່ງເດີ ຈະຮ້ອນຢູ່ປະມານຕັ້ງແຕ່ 10 ກວ່າມື້ ຫຼື 20 ມື້ເທົ່ານັ້ນແຫຼະ ດົນສຸດລະ. ຊ່ວງຮ້ອນຄັກໆ ຈະຖືກຊ່ວງ 13 ເມສາ ຫາ 25 ເມສາພີ່ນ້ອງ ປະມານ 10 ກວ່າວັນ ຫຼືວ່າ 20 ວັນນີ້ແຫຼະພີ່ນ້ອງ. ກາຍຫັ້ນໄປກະຝົນຕົກຕະຫຼອດປີ ອາກາດກະເຢັນ ວິດໆຈາກຝົນຕົກກະອາກາດໜາວເດ້ພີ່ນ້ອງເດ້. ເຂດນີ້ນະ ຖືວ່າຢາກໜາວຮອດຕະຫຼອດປີ ອາກາດຮ້ອນກະຮ້ອນແຕ່ກາງເວັນ. ຕົກຍາມຄ່ຳຄືນໄປນະ ອາກາດກະໜາວກະເຢັນຄືເກົ່າພີ່ນ້ອງ. ຂະໜາດວ່າຊ່ວງເດືອນ 4 ເດືອນ 5 ແທ້ໆ ຊ່ວງສົງການທີ່ວ່າຮ້ອນສຸດລະຂອບເຂດອື່ນ ແຕ່ວ່າຂອບເຂດນີ້ນະ ອຸນຫະພູມໃນຊ່ວງກາງເວັນ 30 ອົງສາ ແຕ່ວ່າຕົກຕອນກາງຄືນອຸນຫະພູມຫຼຸດລົງປະມານຢູ່ 25 26 ອົງສາ ພໍດີນອນພີ່ນ້ອງ. ທຸກໆບ້ານເຮືອນເຂົາເຈົ້າກະມີສວນຄົວໄດ໋ພີ່ນ້ອງເດ້ ສວນຄົວປູກໄວ້ກິນພໍໄດ້ແກ້ໄຂນີ້ແຫຼະພີ່ນ້ອງ. ນີ້ຄືເຮືອນຫຼັງນີ້ກະມີສວນຜັກສວນຄົວ ກະສ່ວນຫຼາຍກະປູກແບບນີ້ແຫຼະພີ່ນ້ອງ ປູກແບບປະຖົມປະຖານ ໃສ່ຝຸ່ນກະຝຸ່ນຄອກທຳມະດາພີ່ນ້ອງເອີຍ ຂີ້ຟືນຂີ້ໄຟ ໃສ່ໜ້ອຍໜຶ່ງກະຜົນໄດ້ຮັບກະຫຼາຍຢູ່ດອກພີ່ນ້ອງ. ຖ້າວ່າດຸຫົດແຮງງາມເຂດນີ້ນະ ຜັກເປັນດິນງາມ ອາກາດດີ. ໃສ່ຝຸ່ນຄືກັນບໍ່? ອັນນີ້ກໍດີ ບໍ່ມີຝຸ່ນ. ມີແຕ່ຫົດນ້ຳຊື່ໆເນາະ. ແຕ່ມັນກໍງາມດີເດ້ພີ່ນ້ອງ ເຫັນບໍ່? ເຂົາເຈົ້າປູກບໍ່ໄດ້ມີຝຸ່ນໃສ່ເພາະພິລຶກດອກ. ອັນນີ້ກຳລັງປູກຫວ່າງໜຶ່ງນີ້ ອັນນີ້ໄດ້ບໍ່ຫວ່າງທິດກ່ອນນີ້. ຕອນນີ້ຜັກຫອມ ນີ້ຜັກກາດເບິ່ງນີ້ ໃຫຍ່ຂະໜາດພີ່ນ້ອງເອີຍ ງາມເປັນງາມ. ອັນນີ້ກໍຖືວ່າເປັນສວນຄົວແບບປູກພໍໄດ້ແກ້ໄຂ ສວນຄົວນ້ອຍໆປະຈຳເຮືອນ ທຸກໆເຮືອນຈະປູກໝົດນະພີ່ນ້ອງ. ຈ້າ ຈ້າ ເອົາ ລົກໆ. ເນ່ຍແບັດ ລິເອົາງາມັນ ລົກເບິດນີ້ໄດ້ ຊິໄດ້ກິນມື້ໜ້າ. ຊິປູກໃໝ່ບໍ່? ຄືມັນຫາຍເບິດເລີຍ. ໂອ້ຍ ກະລິເອົາແຕ່ນີ້ມາຊິ ກັດຄິວນີ້ ເຮັດບໍ່ໄດ້ກິນ ຄັນສົມມາ ໄດ້ເສຍ. ບໍ່ໄດ້ໄປຫາປາບໍ່? ເພື່ອບໍ່ໄດ້ໄປ ແລ້ວລະວ່າຕາສະໄລນະ ແຍ່ໜຶ່ງ. ເອົາ ເຫັນໄດ້ ຕາມເມື່ອຍ ເມື່ອຍກໍຈ້າ ຈິງຈ້າ ມີທຸກຢ່າງເນາະ ທຸກຢ່າງເອົາ ເອີຍ ໄປເອົາທຸກຢ່າງໄປ ໄປ ໄປເອົາໄປ ໂອ້ ຈ້ຳແຈ່ວເລີຍກໍໄດ້ ນີ້ເອົາມານີ້ ນຳມາເອັດອັນໃນນັ້ນ ເອົາຕົວນີ້ນີ້ຄັກ ເອົາຕົວນີ້ ເອົາຕົວນີ້ຄັກ ຫົກບວຍ ບໍ່ ໄປກິນຫຼາຍໆແທ້ ບໍ່ຫຼາຍຕົວນີ້ເດ້ ກິນລອງເບິ່ງນີ້. ຖ້າວ່າທຽບໃສ່ປະເທດໄທໃນເມື່ອກ່ອນນະພີ່ນ້ອງ ຄືຊິປະມານຫຼຸດລົງຢູ່ປະມານ 50 ປີກວ່າຫຼັງ ຄືນຫຼັງ ແຕ່ວ່າຊ່ວງນີ້ບໍ່ຮູ້ວ່າຍັງມີວິວທຳມະຊາດ ຫຼືວ່າວິຖີຊີວິດແບບນີ້ຫຼືບໍ່ນະ ບ້ານເຂົາເຈົ້າຢູ່ທາງຝັ່ງປະເທດໄທນະພີ່ນ້ອງ ບ່າວສົມບູນກໍບໍ່ຮູ້ຄືກັນ ແຕ່ວ່າຢູ່ທາງຊົນນະບົດລາວນີ້ ສ່ວນຫຼາຍກໍຍັງມີວິຖີຊີວິດແບບດັ້ງເດີມແບບນີ້ ຍັງຄົງຢູ່ຫຼາຍພີ່ນ້ອງເອີຍ ໜ້າຈະຢູ່ໄປອີກປະມານໝ່ອງ 20 ຫຼືວ່າ 30 ປີ ຈັ່ງຊິເບິດວິຖີຊີວິດຂອງເຈົ້າແບບນີ້ນະ. ຖືວ່າການໃຊ້ຊີວິດແບບງ່າຍໆ ເຮືອນເຮັດແບບດັ້ງເດີມ ແບບປະຖົມບູຮານ ເຄື່ອງກິນເຄື່ອງໃຊ້ກໍອາໄສກິນຕາມທຳມະຊາດ. ສຳລັບຟືນຫຼົວທີ່ວ່າໃຊ້ດັງທຸກມື້ນີ້ກໍບໍ່ອຶດພີ່ນ້ອງເອີຍ ເຂົາເຈົ້າຕັດຢາງບົງຄືບໍ່ນີ້ແຫຼະ ຟືນນີ້ຫາສະສົມໄວ້ໃນຊ່ວງຍາມແລ້ງ ຕົກຍາມຝົນກະພໍໄດ້ດັງໄດ໋ພີ່ນ້ອງເອີຍ. ຄືຊ່ວງນັ້ນຈັ່ງຊີ້ ເຂົາເຈົ້າຕັດໄມ້ຢາງບົງນະ ກໍໄປເອົາຟືນເອົາຫຍັງມັນມາປະໄວ້ ໃຫ້ມັນຕາຍ ກໍພໍໄດ້ດັງຊ່ວງລະດູຝົນນະພີ່ນ້ອງ. ກໍຖືວ່າເຂດນີ້ກໍຖືວ່າຫຼາຍນະພີ່ນ້ອງເອີຍ ອັນປະເພດຟືນດັງບໍ ຫຼືວ່າເຄື່ອງປ່າຂອງດົງ ເຄື່ອງທຳມະຊາດ ຍັງຫຼາຍພີ່ນ້ອງ. ບ່າວສົມບູນຄິດວ່າ ອັນວິຖີຊີວິດຊົນນະບົດແບບນີ້ນະພີ່ນ້ອງ ມັນຍັງຄົງຫຼົງເຫຼືອຕັ້ງແຕ່ເປັນບາງເຂດເທົ່ານັ້ນໃດ໋. ຖ້າວ່າເຂົ້າໄປແຖວສົງພຽງ ໄປເຂດຕົວເມືອງອື່ນນະພີ່ນ້ອງ ຄືໄປ ຂອບເຂດເມືອງຈຳພອນ ເມືອງຊົນບູລີ ຫຼືວ່າໄປແຖວທີ່ວ່າທົ່ງພຽງ ພີ່ນ້ອງເອີຍ ການດຳລົງຊີວິດຂອງເຂົາເຈົ້າກໍຈະຕ່າງນີ້ອີກເດ້. ເພາະວ່າເຂດທົ່ງພຽງສ່ວນຫຼາຍນະ ຈະບໍ່ຄ່ອຍມີຊົນເຜົ່າອາໄສຢູ່ພີ່ນ້ອງ ຈະມີແຕ່ຊົນເຜົ່າລາວ ຫຼືວ່າຊົນເຜົ່າຜູ້ໄທເທົ່ານັ້ນນະພີ່ນ້ອງເອີຍ. ຖ້າເປັນຊົນເຜົ່າບະລູ ຊົນເຜົ່າຕີ ຊົນເຜົ່າມະກອງ ເຂົາເຈົ້າສ່ວນຫຼາຍເຂົາເຈົ້າຈະມັກຢູ່ຕາມພູເຂົາພີ່ນ້ອງ ມັກຕັ້ງບ້ານເຮືອນຢູ່ຕາມພູຕາມຜາ ຫຼືວ່າຕາມແຄມນ້ຳ. ຄືເຮືອນຫຼັງນ້ອຍຫຼັງນີ້ພີ່ນ້ອງ ກະເພິ່ນຢູ່ສອງຄົນນະ ຊິລອງຂຶ້ນໄປຖາມເພິ່ນກ່ອນໜ້ອຍໜຶ່ງເດີພີ່ນ້ອງເດີ ສຳພາດເພິ່ນກ່ອນພີ່ນ້ອງ ໄປເບິ່ງວິຖີຊີວິດຂອງເພິ່ນກ່ອນ. ໂອ້ ເອົາແຂມບໍ່ນີ້? ອີດອາເຕຍ ສະອຸ້ຍເນາະ ອາເຕຍເນາະ. ມານະ ເມື່ອຍບໍ່ໄປເອົາ? ຫຶ? ວະ ຈາໂດຍຕິ. ກິນເຂົ້າກັບຫຍັງອັນນະ? ຮະ? ອີຫຍັງອັນນີ້? ສົ້ມຜັກກາດ. ໂອ້ ສົ້ມຜັກກາດ. ເຮັດແນວໃດກິນອັນນີ້? ຮະ? ສົ້ມຜັກກາດເດີພີ່ນ້ອງ. ອັນນີ້ແຫຼະເຂົາເຈົ້າມັກປູກຜັກຫຼາຍໆ ແລ້ວເຂົາເຈົ້າກໍມາຕຳໝຸ່ນໆ ໃສ່ກິນກັບເຂົ້າ. ຢູ່ສອງຄົນເນາະ. ວ່າ ຕາເວີນ ຕາເວີນກ່ອນ ວ່າ ຕາເວີນ. ກ່ອນຄືໃຈປລິສເຣຍ. ເຫັນແລ້ວ. ອີຫຍັງຕົວນະ? ແຈ່ວ. ກິນ ແຕ່ລະມື້ກິນເຂົ້າກັບຫຍັງ? ກັບຜັກນີ້ບໍ່? ເອົາ ກິນທຸກມື້ເລີຍບໍ່? ຮະ? ໝາກເຜັດ. ກິນກັບຜັກຄູ່ມື້ເລີຍບໍ່? ບໍ່ໄດ້ໄປຫາໃສ່ມອງຫຍັງບໍ່? ຕາເວີນຕາເລຍຕາຫຍັງ? ຕາເວີນ. ເບິ່ນອາເລຍບໍ່? ຕາເວີນອາເລຍ. ຕາເວີນ. ກ່ອນເຈົ້າແລ້ວ. ຖືວ່າເຂົາເຈົ້າກະຢູ່ສອງເຖົ້າເນາະພີ່ນ້ອງ ບໍ່ມີລູກບໍ່ມີຫຼານໃດ. ອ້າວ ເມຍໄດ້ ເປັນ ແລ້ວກໍມີລູກ. ຈັກປີລະສ້າງຄອບຄົວນີ້? ເອົາເມຍຈັກປີລະ? ໄດ້ບໍ່ 20 ປີ? ສີກະມໍລະອີດອາຍະນີ້ ຮະ? ບໍ່ ອີດອາຍະສີກະມໍ. ເຈົ້ານະຄົນບ້ານນີ້ເນາະ ເອົາເມຍຢູ່ບ້ານສະເລຍ. ບ້ານເຮົາອັນນັ້ນ. ກໍຢາກລົມກັນຍາກໆແດ່ພີ່ນ້ອງ ບໍ່ຄ່ອຍຮູ້ພາສາປານໃດ ບໍ່ຮູ້ພາສາລາວປານໃດ ລາວກໍບໍ່ຮູ້ ບາວສົມບູນກໍບໍ່ຄ່ອຍເກັ່ງພາສາເຂົາເຈົ້າປານໃດ. ມອງກໍບໍ່ມີມອງ. ກໍມາຊື້ມອງ. ສານຫຍັງອັນນີ້? ເຂົ້າ. ຮະ? ຕາໂຕນີ້. ຊື້ເຂົ້າ ເຂົ້າໜຽວ ນີ້ນະ ນີ້ຕາໂຕນີ້. ອໍເນາະ ອໍ ເມື່ອຍບໍ່ຕານີ້? ຮະ? ເມື່ອຍຕານີ້. ໂອ້ ງາມອັນນີ້ພີ່ນ້ອງເອີຍ. ສານແບບໃດນີ້? ເຮັດກະດົງພັດບໍ່? 150,000 ເດ້. ອຸ້ມໂດຍນະ. ນີ້ນະ ຕາ ອັນ ຕາອຸ້ມໂດຍບໍ່? 150,000 ເດ້. ໃຜຊື້? ໂອ້ 150,000. ໂອ້ ງາມອີ່ຫຼີເຮັດພີ່ນ້ອງເອີຍ. ເຮັດແລ້ວລາຄາໃຫ້ເຂົາເຈົ້າບໍ່? ຮະ? ຕາລະອັນເຈະບໍ່? ຕາເຈະ. ເຈະຢວນບໍ່ ຫຼືເຈະລຽວ? ຮະ? ລຽວ. ລຽວ. ເຮົາໃຫ້. ບໍ່ຮູ້ເຈິງ. ບໍ່ແລະເຈິງນີ້ ບໍ່ຈຶດ. ບໍ່ຈຶດ. ບໍ່ຈຶດເຊົາ. ນີ້ພີ່ນ້ອງ ລະອຽດລາວເຮັດນີ້ ອັນນີ້ກໍຖືວ່າສີມືກໍໃຊ້ໄດ້ເດ້ພີ່ນ້ອງເດ້. ລາວເຮັດກໍຫຍັງເກາະ ກະດົງພັດ ລາວກໍອາໄສຢູ່ສອງເຖົ້ານີ້ແຫຼະພີ່ນ້ອງເອີຍ. ແຕ່ລະມື້ໄປເອົາແຄມເນາະ ແຕ່ມື້ເນາະ. ອີດອາເຕຍບໍ່? ອາເຕຍບໍ່ແຫຼະ ອາເຕຍ ຢູ່ພູບໍ່ ຫຼືສວນເຈົ້າເອງບໍ່? ດັງບໍ່ຄືປາຍນີ້? ຮະ? ດັງບໍ່? ໄດ້ປາເໝືອນກັນ. ບໍ່ຄ່ອຍຮູ້ປານໃດພີ່ນ້ອງເອີຍ ຟັງລົມກັນກໍຍາກໆແດ່ໜ້ອຍ. ປາຍເອີຍ ປາຊິກ ປາໄດ້. ບໍ່ມີມອງເນາະ. ຂະມວງ ຕະບົນຕາອະຂະມວງ. ມອງກັນແລ້ວເຂົາ ມີປາ. ແຕ່ລະມື້ລາວຖືວ່າໜຶ້ງເຂົ້າຢູ່ກັບນີ້ເລີຍພີ່ນ້ອງ ນອນກໍແມ່ນນອນກັບນີ້ເລີຍ. ອັນນີ້ບ່ອນນອນນີ້ ນອນກັບນີ້ ລຸກມາກະໜຶ້ງເຂົ້າກໍໜຶ້ງກັບນີ້ເລີຍພີ່ນ້ອງເອີຍ. ອັນນີ້ກໍຖືວ່າ ລຳບາກສຸດແລ້ວພີ່ນ້ອງ ຖືວ່າເປັນຄອບຄົວທີ່ວ່າລຳບາກກວ່າໝູ່ໃນບ້ານໂຕນີ້ກໍແມ່ນພີ່ນ້ອງເອີຍ. ອ່ະ ກໍຊິຊ່ອຍເພິ່ນໜ້ອຍໜຶ່ງພີ່ນ້ອງ ເພິ່ນຊື້ແປ້ງນົວ. ເອົາ ນີ້ເດີ ຊື້ແປ້ງນົວເດີ ເຈີງໝີ່. ເອີ. ເອີ. ເອົາເຈີງໝີ່. ເອີ ເຈີງໝີ່. ເຈີງໝີ່ຈ້າ. ເອີ ເຈີງໝີ່ຈ້າ. ຂ້ອຍກໍບໍ່ມີຫຼາຍ ມີໜ້ອຍໜຶ່ງ ກໍເງິນຂ້ອຍເອງດອກນີ້ ອ້າຍເດີ. ໄປກ່ອນບາດນີ້ເດີ. ເອີ. ກຳເອີ້ນເດີ. ເອີ ໄປກ່ອນ ໄປກ່ອນ ພີ່ນ້ອງ ໄປຕໍ່ບາດນີ້. ກະເບິ່ງສະພາບເຮືອນຂອງລາວນີ້ພີ່ນ້ອງ ກະຖືວ່າ ຖ້າບ່າວສົມບູນສືບຖາມມາໃນບ້ານນີ້ນະ ລາວກະເປັນຄອບຄົວແບບທຸກຍາກອະນາຖາທີ່ສຸດໃນບ້ານນະພີ່ນ້ອງເອີຍ. ຄືອາຫານການກິນທີ່ພີ່ນ້ອງເຫັນນຳກັນນັ້ນແຫຼະ ທຸກໆມື້ລາວກິນຕັ້ງແຕ່ຜັກກາດທີ່ລາວປູກໄວ້ ແລ້ວມາຕຳໝຸ່ນໆເຮັດດອງນະພີ່ນ້ອງ ໝັກເຮັດດອງ ແລ້ວກະເອົາບັກພິກ ເອົາເກືອແປ້ງນົວໂຮຍກິນກັບເຂົ້າແຕ່ລະມື້ ພໍໄດ້ປະທັງຊີວິດໄປວັນໆ ພີ່ນ້ອງເອີຍ. ແຕ່ສຳລັບເຮັດເຮືອນຊານນີ້ນະກະດີ ຖ້າວ່າມັນເປ່ເພ ຄົນໃນບ້ານກະມາເຮັດຊ່ວຍພີ່ນ້ອງເອີຍ ເອົາໃບຕອງເຄາະເອົາມຸງໃຫ້ເຈົ້າກະຢູ່. ຄືລາວກະສ້າງຄອບຄົວມາກະຫຼາຍປີແລ້ວພີ່ນ້ອງ ແຕ່ບໍ່ມີລູກມີເຕົ້ານະ ເປັນພໍ່ກະແດ້ງແມ່ກະແດ້ງນະພີ່ນ້ອງ. ເອົ້າ ຈັ່ງຊັ້ນແຫຼະ ບ່າວສູນກະຊິພາພີ່ນ້ອງເລາະບ້ານຕໍ່ອີກເນາະ. ແຕ່ວ່າສຳລັບຜູ້ໃດນະ ຖ້າວ່າອີ່ຕົນຄອບຄົວຫຼັງນີ້ນະພີ່ນ້ອງ ຢາກຊ່ວຍເຫຼືອກະຕິດຕໍ່ຫາບ່າວສົມບູນໄດ້ເດີພີ່ນ້ອງເດີ. ໃນໜ້າຊ່ອງຂອງບ່າວສົມບູນຈະມີເຟສບຸກ ແລ້ວກະວັອດແອັບ ໃຫ້ພີ່ນ້ອງສາມາດຕິດຕໍ່ໄດ້ ຖ້າວ່າຢາກຊ່ວຍເຫຼືອຄອບຄົວທຸກຍາກອະນາຖາບ້ານນີ້ພີ່ນ້ອງເອີຍ. ກໍຖືວ່າເປັນຄອບຄົວທີ່ທຸກແຮງທີ່ສຸດນະພີ່ນ້ອງ. ເຂົ້າກິນກໍແທບບໍ່ມີ ບາງເທື່ອນະອາດຈະກິນຜັກຕ່າງເຂົ້ານະພີ່ນ້ອງເອີຍ.